ລ້ວບໍ່? ເອົາໄປອີກໜ້ອຍໜຶ່ງ. ເອົາ ນັ້ນແຫຼະ ເອົາ ຢ່າມັນຫັກຫັ້ນແຫຼະ ເອົາຫ້ອງເທິງຊະ ເອົາຂີ້ຕົວເທິງຫະ ເດີ. ເທວະດາຄຸ້ມຄອງເດີແມ່ເດີ ສາທຸ. ເອົາມາສົ່ງ ບໍ່ໄດ້ຮອດ ລໍມາເລີຍພີ່ນ້ອງ ຈວດດີໆນີ້ເນາະ. ມັນຫຍັງເດ້ບາດນີ້ ເຮີ ເຕັ້ນຢອກຢ່ອງຢູ່ບາດນີ້ ໃຜມາ ເຮີ ໂອ້ ພໍດີເລີຍນີ້ເນາະ ພໍລາວຈັ່ງວ່າຮ້ອງໃສ່ນີ້ ໂອ້ ໄປ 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 ໄປນຳພໍ່ໄປ ຂຶ້ນນັ່ງຈັກໜ່ອຍກໍມີແຮງແຫຼະ ໄປ. ໄປ ໄປ ເຮັດ ຍ່າງ ຍ່າງ ໄປ. ໃຊ່ນະ ບໍ່ມັກຂີ່ເນາະ ບໍ່ມັກຂີ່ລົດຈັກບໍ່? ຂຶ້ນນະແມ່. ເອົ້າ ຊ່າງເປັນແທ້ນີ້ ບໍ່ມັກຂຶ້ນນີ້. ເຢີ ຈານນັດ ເຢີ ເຢີ ເຢີ. ເອົາ ຫາກະມາເນາະ ໂດຍ ໄປສົ່ງທາງນ້ອງສາວແມ່ນບໍ່? ໂດຍ ທາງນ້ອງຊຽງເນາະ. ເປັນຈັ່ງໃດຖະໜົນຫົນທາງ? ຍາກ ລຳບາກຫຼາຍເຕີບຢູ່ດອກເນາະ. ໂດຍ ໄປແຕ່ເຊົ້າເມືອຮອດເບິ່ງລົດເປື້ອນໝົດ. ໂອ້ ໄປເບິດແລ້ວເນາະ. ໂດຍ ເອົາ ກະມັນຢູ່ໃນຊ່ວງຟ້າຝົນຕົກເນາະ ຄັນຊິເວົ້າກະ ຍາກອີ່ຫຼີທາງ. ອັນຜ້າບັດເຮົາມີຢູ່ບໍ່? ມີ. ຍັງບໍ່ໄດ້ໃຊ້ບໍ່? ຍັງປົກ ຍັງມີຢູ່ດອກເນາະ. ໂດຍ. ອໍ ໂອເຄເລີຍຊັ້ນເນາະ. ໄປຊະ ເອົາລົດຈັກເຂົ້າໄປມ້ຽນເນາະ ພໍດີເຮົາມີນັດໝາຍກັນຕອນນີ້. ໂດຍ. ດຽວເຄຍສະຖານທີ່ເລີຍພີ່ນ້ອງເອີຍ ເພາະວ່າດຽວຕາມມານີ້ ສາຍຈວດຊ້ຳ ເຮັດບາດນີ້. ໃສ ນີ້ໃດ? ລົດເຮົາຊຽງບໍ່ດີເລີຍ. ຮະ ນ້ຳເຂົ້າຈັກບໍ່? ກ່ຽວແລ້ວເນາະ ຈອນ. ເອົາຂຶ້ນ ຂຶ້ນ ຂຶ້ນ ໄປ ເອົາຂຶ້ນນັ່ງຈັກໜ່ອຍ ພໍມີແຮງ. ອ້າວ ຕູນຢ່າກັບ. ໄປ ໄປລົດແລ້ວຈັ່ງມາເອົາໄປ ເກີບນ້ອຍເນາະ. ເອົາ ຫັ້ນແຫຼະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຖືວ່າເປີດພາບມານີ້ຊ່ວງຈະຄ່ອຍຄ່ຳລົງແລງກະຄືຢູ່ມື້ນີ້ພີ່ນ້ອງເນາະ. ຖືວ່າແດດສ່ອງມາ ຜ້າຫົ່ມຜ້າແພ ເສື້ອຜ້າໜ້າແພກະຊິພໍໄດ້ແຫ້ງ ພໍບໍ່ມີອັບດອກເນາະພີ່ນ້ອງເນາະ. ເອົາ ພໍດີວ່ານີ້ແຫຼະພີ່ນ້ອງເນາະ ມື້ວານນີ້ກະໄດ້ແຈ້ງເພີ່ມເຕີມໄປ ແລ້ວກະຕັດພາບມາມື້ນີ້ເນາະ ທາງພໍ່ນ້ອງເປວນີ້ໄປສັ່ງໄມ້ພີ່ນ້ອງເນາະ ນຳຮ້ານ ທາງຮ້ານພໍ່ເພິ່ນໃກ້ໆນີ້ແຫຼະພີ່ນ້ອງເນາະ ທີ່ເຮົາເຄີຍເອົາ ກຳລັງຕາມມາພີ່ນ້ອງເນາະ. ດຽວເບິ່ງນຳກັນວ່າຊິມີຫຍັງແດ່. ດຽວຈັດແຈງເບິ່ງ ເຄຍເບິ່ງສະຖານທີ່ກ່ອນເນາະ ໝ່ອງເອົາລົງ ໄວ້ມຸມໃດແຈໃດເນາະພີ່ນ້ອງເນາະ. ເອົາລົງມາໄວ້ ແລ້ວກໍຈັ່ງເບິ່ງວັນເວລາ ແລ້ວກໍຈັ່ງໃຫ້ພໍ່ຊ່າງເພິ່ນມາດຳເນີນການບັດນີ້ພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ກະເຄຍສະຖານທີ່ນຳກັນພໍດີແລ້ວ ທາງອາເຈືອງກະມາພໍດີເລີຍ. ເຈີ ນີ້ໃດ ມາແມ່ ມາແມ່. ຄືວ່າບໍ່ສຳບາຍບໍ່ທາງນີ້ກະ? ໂດຍ ເປັນໄຂ້. ໄຂ້ຍຸງນະພໍແຮງແຫຼະເນາະ ຍຸງຫຼາຍຊ້ຳເບິ່ງເດີ. ເອົາ ສະບາຍດີເນາະ. ອັນນັ້ນໄຂ້ເລືອດອອກນະພໍແຮງແຫຼະ ເດັກນ້ອຍຊ້ຳ ກາງຄືນໄຫ້ຕະຫຼອດລະ. ມັນບໍ່ສຳບາຍເດ້. ມີແຕ່ເອົາແນວມາຕິດ ແລ້ວກະກິນຢານຳແຫຼະເນາະ. ໂດຍ. ມີຢູ່ວິທີໜຶ່ງ ຄັນຢາກໃຫ້ລູກເຊົາໄວເດີ ອັນນ່າ ລາວຍັງກິນນ້ຳນົມເຈົ້າຢູ່ເດ້ເນາະ. ໂດຍ. ໄປຊື້ຢາທິບຟີກກໍໄດ້ ມາໃຫ້ແມ່ກິນກໍໄດ້. ໂດຍ. ເຈົ້າກິນເມັດໜຶ່ງ ນ້ຳນົມເຂົ້ານີ້ກິນເຊົາເລີຍ. ໂດຍ. ອັນນີ້ຕາມປະສົບການເດ້ ອັນນີ້ນະ ເພາະວ່າທາງແມ່ນ້ອງເປວນີ້ແບບນີ້ເດ້. ໂດຍ. ທາງເອເບວ ຫຼືວ່າທາງພີ່ເປວບໍ່ສະບາຍນີ້ ແບບເດັກນ້ອຍ ແບບຖ້າເຮົາຊິເອົາຢາໃຫ້ກິນຫຼາຍກໍ ມັນກໍຢ້ານວ່າມັນແພ້ເນາະ. ໂດຍ. ຫຼືໃຫ້ແມ່ນັ້ນກິນ ແມ່ກິນແລ້ວໃຫ້ລູກກິນນ້ຳນົມນີ້ໂລດເຊົາໄດ໋. ໂດຍ. ເພາະວ່າມັນກໍດຶງມາຈາກນີ້ຄືກັນເດ້. ເອົາລະ ລອງເບິ່ງເດີ. ໂດຍ. ກິນກໍບໍ່ໄດ້ເສຍຫາຍຫຍັງດອກ ແມ່ກໍບໍ່ໄດ້ແພ້ຢາລະວ່າ. ໂດຍ. ກິນຈັກເມັດໜຶ່ງເນາະ ຢາທິບຟີກ ຫຼືວ່າຢາແກ້ປວດຫັ້ນແຫຼະ ຢາແກ້ໄຂເນາະ. ໂດຍ. ແກ້ໄຂຫວັດ ໃຫ້ປ້າມາ. ໂອ້ ເນາະ ໂອ້ ຮັລໂຫຼ ຮັລໂຫຼ ເຄຍໜ້ອຍແມ່ ພື້ນທີ່ນະ ໄມ້ຊິມາລົງນັ້ນ. ອ້າວ ຈຶດໆ ນ້ຳມູກຄືຍ້ອຍວ່າເປັນໄດ້ນະ. ໄປເປີດປະຕູໄປ. ເກີບມັນໄດ້ຖິ້ມຢູ່ ລືມເອົາມາກິນ ເອົາເກີບມາໃສ່ກ່ອນໄປ ມຸດຍັງຫຼາຍຊ້ຳ. ເນາະ ເອົາ ດຽວຊິເອົາໄມ້ລົງມຸມແຈນີ້ແຫຼະ ແຈນີ້ເລີຍ. ໄປເອົາເກີບກ່ອນພໍ່ ໄປເອົາເກີບ. ໂອ້ຍ ເຊັງແທ້ເດ້. ໄປເອົາບັດນີ້ ເລັວ. ຍືດຫຼັກເອີຍ. ໄປເປີດປະຕູໄປ. ເຈົ້າວ່າງ່ວງນອນບໍ່ຈັກອັນນີ້ບໍ່? ທັນໄດ້ນອນບໍ່? ນາ ເບິ່ງຄືສີຊຶມໆນີ້ແມ່ນໂລດແບບນີ້ນີ້. ເອົາໃສ່ເກີບກ່ອນ. ໃສ່ເກີບກໍບໍ່ເບິ່ງ. ໂອ້ຍເນາະ. ເອົານັ່ງກ່ອນ. ແລ້ວເຂົາເຈົ້າຖອຍມານີ້ ແລ້ວກະຫາແນວມາຮອງນີ້ກໍໄດ້ເຈີ. ເອົາຄ້ອນໄມ້ນີ້ກໍໄດ້. ໂຕນີ້ມັນບໍ່ໄດ້ຫັກບໍ່? ໂຕນີ້ກະບໍ່ໄດ້ຫັກເຄິ່ງບໍ່? ໄມ້ ບໍ່. ຄັນຫັກເອົາອີກວ່າ ເອົາໂຕນີ້ລຽງຈັກສອງອັນພໍດີເລີຍ ຮອງໄວ້ ບໍ່ໃຫ້ມັນຖືກຂີ້ດິນ. ໄດ້ບໍ່? ບໍ່ໄດ້ ຍັງບໍ່ໄດ້ຫັກ. ແລ້ວກໍເອົາຢ່າງອື່ນກໍໄດ້ເນາະ. ໂດຍ. ຕຽມສະຖານທີ່ໄວ້ ລຽງໄວ້ນີ້ແຫຼະພີ່ນ້ອງເອີຍ. ບອກນະ. ເອົາເບິ່ງເດີຫັ້ນເດີ ໄວ້ພໍໄດ້ ຫຍັບອອກມາ ໃຫຍ່ກ່ອນຈັ່ງຊອຍ. ຫຼັກໜ້ອຍ. ໄດ້ ເອົາໄວ້ມຸມນີ້ເນາະ. ບໍ່ ນີ້ໄດ໋ ເອົາມາຊິດໂລດ ຕິດນີ້ເລີຍໂລດ ໃຫ້ລຽງກັບໂຕນີ້ເລີຍກໍໄດ້ລະ ເພາະວ່າພໍ່ເພິ່ນຕ້ອງກົບກ່ອນຢູ່ແລ້ວ. ນັ້ນແຫຼະ ໃຫ້ເຂົາເຈົ້າວາງຊິດກັບເສົາເລີຍໂລດເດີ. ໂດຍ. ມັນຈັ່ງບໍ່ເປືອງພື້ນທີ່ ແລ້ວກໍໂຕນັ້ນໄປວາງອີກໂຕໜຶ່ງ ຕຽມຮັບຮອງພີ່ນ້ອງເອີຍ. ຕອນທີແລກຄິດວ່າຊິເອົາເຂົ້າໄປໃນໃຕ້ຖົນເຮືອນພຸ້ນ ໂອ້ຍ ບໍ່ໄດ້ແລ້ວ ໄວ້ໃນນີ້ກໍໄດ້ຢູ່ດອກ ເພາະວ່າອີກບໍ່ກີ່ມື້ດຽວກໍຊິໄດ້ເຮັດແລ້ວພີ່ນ້ອງເນາະ. ເອົາມາໄວ້ນຳ ໄມ້ມັນ 5 ແມັດ 5 ແມັດປາຍ. ເອົາສຸດພີ້ໂລດເຈີງ ດຶງໄປສຸດພີ້ໂລດ ໄປຕຳໄປພຸ້ນໂລດ ເອົາຮອດຫຼັກກຳແພງພຸ້ນ. ບໍ່ເອົາອອກຊະນັ້ນນະ. ນັ້ນແຫຼະ ສຸກເຂົ້າໄປເລີຍ ເຂົ້າໄປຊິດໂລດ. ເອົາ ໄດ້ແລ້ວ ບາດອັນນີ້ກະຮອງສາມໂຕເນາະ ພໍດີ ມັນຈັ່ງບໍ່ນັ້ນ. ມີຫຍັງບາດນີ້? ມັນເຫັນຈັກ ຮະ? ຮ້ອງຫຍັງລະ? ໂອ້ຍ ຫຼິ້ນບົ້ງເກີຍ ຊາດແລ້ວ ເບິ່ງພີ່ນ້ອງເອີຍ ກົມຄັກກົມແທ້ກົມວ່າ ໂອ້ ເນາະ ນີ້ລະ ເອົາຈັກສາມອັນ ຕຽມຮັບຮອງໄວ້ ມາແລ້ວກໍເຈົ້າຈົມເລີຍ ຍິງນີ້ເລີຍ. ເອົາ ໂອເຄ ບາດນີ້ໄດ້ແລ້ວເນາະ. ໂດຍ. ເອົາ ດຽວລໍກຳລັງ ຄືວ່າກີ້ນີ້ບໍ່ຊຽງໂທຫາທາງເອື້ອຍເພິ່ນນະ ກຳລັງນັ້ນຢູ່ ຍັງບໍ່ໄດ້ນອນເລີຍເນາະ. ໂດຍ. ນີ້ ເອົາບໍ່ນີ້? ຟັງສຽງ. ໂດຍ ກິນບໍ່? ລາວຄຽດແລ້ວແບບນັ້ນ. ຢຸດ ມາ ຢຸດ ມາເອົາ ມາເດ້ວ. ຄຽດບໍ່ນັ່ງຊັ້ນນະ? ໂດຍ. ເອີຍ ເອົາ ເລືອກເອົາຕົວໃດບາດນີ້ ຈັບເອົາ ຈັບເອົາ ໜຶ່ງ ສອງ ສາມ ລຸກຂຶ້ນ ໜຶ່ງ ສອງ ລຸກ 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 ລຸກຂຶ້ນ ເອົາ ໃສ່ເກີບ ຈັບເອົາ ເອົາໜຶ່ງເດີ ເອົາ ເລືອກເອົາ. ໃສ່ເກີບ. ໂອ້ ນຸ່ງສົ້ງກໍເປັນ. ເອົາບາດນີ້ ໝົດຊອງເລີຍ. ໂອ້ ເປັນຫຍັງອັນນີ້? ໂອ້ ຄົນເຮົາສ່ວນຫຼາຍນີ້ຊິເລືອກເອົາອັນໜຶ່ງເນາະ. ໂດຍ. ນີ້ເອົາເບິດສອງເລີຍ. ໂອ້ ແບບນີ້ນີ້ບໍ່ໄດ້ແລ້ວ ບາດນີ້ກິນນີ້ແມ່ນລຸ້ນຫັນດັງໃສ່ໝູ່ນະ ແບບນີ້ນີ້. ແກະ ແກະ ບາດນີ້ ແກະ. ມາ ມາ. ນີ້ ໃຫ້ພໍ່ພີ່ແກະໃຫ້. ມາ ມາໃກ້ມາ. ຂ້ອຍເຫັນແຂ້ວເຈົ້າມັນຂາວ ຂ້ອຍໄດ້ເອົາຕົວນີ້ມາເສີມໃຫ້ ມື້ໜ້າຊິໄດ້ເຫັນແຂ້ວແມ່ນ. ໝູ່ໄວ້ສັ່ງ ເອົາດຽວ ເກັບໄວ້ກິນໃໝ່ຕົວນັ້ນເດີ. ໜ້າຮັກນະ. ນະ ຊັອກໂກແລັດຊ້ຳພີ່ນ້ອງເອີຍເນາະ. ເອົາ ກະຫັ້ນແຫຼະ ປ້າ ໝາກຫຸ່ງຍັງຄືລົກແທ້ນະ. ໂດຍ. ໂອ້ ຄັກແລ້ວບາດນີ້ ຂ້ອຍມອງເຫັນໝາກຫຸ່ງຢູ່ນີ້ແລ້ວບາດນີ້ ໃຫຍ່ແລ້ວໝາກຫຸ່ງ. ເສັດ ບາດນີ້ຊິໄດ້ລອງກ່ອນຈັກໜ່ວຍຊະມື້ນີ້. ໂດຍ. ຄົນເອົາມາຍັງບໍ່ທັນໄດ້ກິນຈັກໜ່ວຍຢູ່ເນາະ. ໂດຍ. ພໍດີແລ້ວພີ່ນ້ອງເອີຍ ໝາກຫຸ່ງ ທາງແມ່ເພິ່ນຢູ່ສະກົນ ເພິ່ນເອົາມາຝາກຕອນນັ້ນມາປູກ ຄືວ່າຄົບຮອບປີປາຍແລ້ວເນາະ. ໂດຍ. ໝາກລົກພີ່ນ້ອງເອີຍ ດຽວຈັກໜ່ອຍໄປເບິ່ງ. ໝາກຍາວຊ້ຳ ເອົາຂີ້ດິນໄດ້ໄປຖົມເຫງົ້າມັນແດ່ເຈົ້າ. ໂດຍ. ຖົມ ໂອ້ຍ ກິນໄດ້ຫຼາຍປີເດ້ນີ້ ໃຫຍ່ ມັນສູງ ໝາກລົກຊ້ຳ ໝາກງາມຊ້ຳ. ຮຶບ ແຊບບໍ່? ໃຫ້ຄຳດຽວ ແຊບບໍ່? ລາວກິນ ກິນແບບບໍ່ຫາຍໃຈ ກິນແບບອີ່ມແລ້ວຈັ່ງ ເຮືອ ບາດດຽວ ໂພດເນາະ. ໂອ້ຍ ກິນທ້ອງແບບນີ້. ກິນເຕັມປາກ. ເອົາ ເປັນຈັ່ງໃດເນາະ? ໄມ້ນີ້ກໍຈະມີນະພີ່ນ້ອງ ເພາະວ່າລາຍການເຮົາສົ່ງໄປເລີຍ. ເນຍ ລຽງໄວ້ນີ້ ແລ້ວກະມີແຕ່ວ່າ ອັນນັ້ນກະເບິ່ງຕົວຈິງນຳກັນອີກເທື່ອໜຶ່ງບາດນີ້ເນາະ. ໂດຍ. ຮະ ມາແລ້ວບໍ່? ເດ້ພີ່ນ້ອງ ໄວໄດ໋ບໍ່ຢູ່ ຈວດຄືຫຍັງນີ້. ໂອ້ຍເນາະ ໄປເຮັດ ໃຜພະລັກມາແລ້ວບາດນີ້ ພຸ້ນລົດມາແລ້ວ ພຸ້ນມາແລ້ວຫັ້ນ ເຮັດ ເດີ ລູກເດີ ມາເລັວ ມາເລັວ ເດີ ລູກເດີ ເດີ ເຮັດ ຢ່າລັກເອີຍ ຢືນກິນຢູ່ເນາະ ເກືອຍຕ້ວຍໆຢູ່. ເອົາລອງເບິ່ງເນາະ ເພາະວ່າໄມ້ນີ້ຍາວ 6 ແມັດ. ໂດຍ. ແຕ່ວ່າຫາກຊິໄດ້ຢູ່ດອກ ມັນບໍ່ໄດ້ມີສາຍຟົງສາຍໄຟຫຍັງ. ເຂົາເຈົ້າເອົາຫຼັງເຂົ້າມາ ຫຼືວ່າເອົາໜ້າມາກໍໄດ້ ກໍບໍ່ຍາກດອກ. ໃສ ຮຶ ຮຶ ຮຶດ ເອົາ ຢຸດ ຢຸດ ບໍ່ຢ້ານ ບໍ່ຢ້ານ ໃສ ພິ່ນມາສົ່ງໄມ້ ເຈົ້າຊິແລ່ນມາຫຍັງຫັ້ນນະ? ຮະ? ຢ້ານຫຍັງຮະ? ປ້າ ໂອ້ຍ ປ້າ ບໍ່ລັກເອີຍ ປ້າ ມາເດີ. ໃສ່ຕິດຫຍັງ? ສາຍໄຟບໍ່? ໂດຍ. ອໍ ສາຍໄຟໝ່ອງກັອກຫັ້ນບໍ່? ພໍດີແລ້ວ ມາຈົບນີ້ 5 ໂມງ ເຂົາເຈົ້າເລີກວຽກພໍດີເລີຍເນາະ. ໂດຍ. ເລີກວຽກເລີກງານພໍດີເລີຍ. ເອັດ ມາແລ້ວ. ເອົາລະກະ ເອີຍ ຊັບກາບຊັບ ໃສ່ເກີບ ໃສ່ເກີບຕຽມ ໃສ່ເກີບຕຽມ ໃສ່ເກີບຕຽມວິ່ງ ເກີບຕຽມວິ່ງ. ໂອ້ ເນາະ ຍັງຕິດຢູ່ນີ້. ອ່ະ ຍ່າງມາເບິ່ງກ່ອນ ນີ້ແຫຼະນີ້ເນາະ. ຢູ່ບໍ່? ອໍ ວ່າອັນນີ້ພີ່ນ້ອງເນາະ. ມາເລີຍ. ພໍ ພໍ ແລ້ວໆ ໃຫ້ຈົມເອົາບັດນີ້. ໄມ້ຍາວ ລົບສາຍໄຟເນາະ. ມັນຢາກຍາກໄດ້ແຫຼະ. ຍາກແລ້ວ. ໂອເຄ ໄປ ກ່ຽວ ນັ້ນນະ. ປູນເຮົາມີຢູ່ສອບໜຶ່ງເນາະ. ປູນມີຢູ່ສອບໜຶ່ງນີ້ ປູນນີ້ເອົາຂຶ້ນໄປໄວ້ເທິງພຸ້ນກ່ອນກໍໄດ້ເຈີ. ໂດຍ. ຫ້ອງຄົວພຸ້ນນະເດີ. ໂດຍ. ຫຍັບແມ່ເຈົ້າ ຫຍັບແມ່. ນີ້ກໍໄດ້ນີ້. ເອົາຕົວ 6 ແມັດກ່ອນກໍໄດ້. ອັດໄມ້ນັ້ນນະ ອັດໄມ້ນະ. ນັ່ງຢູ່ນຳແມ່ກ່ອນເດີ. ນັ່ງຢູ່ນຳແມ່ກ່ອນ ໃຫ້ພໍ່ຊ່ວຍວຽກເພິ່ນກ່ອນ. ບັງໜ້າມາ. ໂອເຄ ເອົາລະ. ໂອ້ ຍາວດອກ. ເຈືອງ ເຈືອງ ມາຫຍັບຕົວນີ້ກ່ອນລະ. ນີ້ມັນສັ້ນໂພດ. ຫຍັບຕົວຮອງນີ້ໄປພຸ້ນອີກ ມັນຈຶ່ງເລີງເດ້. ກິ້ງໄປອີກໜ້ອຍໜຶ່ງ. ເອົາ ໄດ້ບໍ່? ເອົາ ໄປອີກໜ້ອຍໜຶ່ງ. ເອົາ ໄດ້ແລ້ວ. ອໍ ເນາະ ພໍດີຊຸດຊົ່ວນີ້ພໍດີເລີຍພີ່ນ້ອງ. ຮອດ ຊິຍົວ 6 ແມັດ ຊັ້ນກຽນກໍກຽນໜ້ອຍໜຶ່ງນະ. ເອົາໄປລຸກຈັກໜ້ອຍ. ຂີ່ໄດ້ແລ້ວບໍ່? ຍັງ ຍັງບໍ່ໄດ້ຢູ່. ໂດຍ. ມັນກໍໜັກດີໆເນາະ. ເອົາລົງນ້ຳນັ້ນມັນຕາຍ. ໂອ້ຍ ພໍແລ້ວເນາະ ນັອກແລ້ວອະ ລົງນ້ຳ. ເນາະ ເປັນໄມ້ຍາງຢ່າງດີເລີຍແຫຼະພີ່ນ້ອງ. ໄມ້ເກຣດ A ເລີຍນະ ຄັນຊິເວົ້າກະ ເກຣດພຣີມຽມໂລດນະ. ມາຍັງນະ ມາຍັງລູກນະ ຫຍັບໄປແມ່. ລູກລັກເອີຍ ລູກ ລູກ ເຮັດລູກເຮັດ. ໄປ ໄປ ໄປຫຼິ້ນນຳແມ່ກ່ອນ ໄປນັ່ງລົດໄປ. ບໍ່ຢາກ. ເອົາ ໄປນັ່ງລົດກ່ອນໄປ. ເອົາ ດຽວເດີ ເອົາໄວ້ຫ້ອງໄວ້ນຳກັນນີ້ແຫຼະ ແມ່ເຊລາກະ. ວາງໄວ້ເທິງຫັ້ນແຫຼະ ຂໍຢ່າງດຽວຄືຢ້ານມັນແຕກຫັ້ນແຫຼະ ຢ້ານມັນຫັກຫັ້ນແຫຼະ. ເອົາຫ້ອງເທິງຊະ ເອົາຂີ້ຕົວເທິງຫັ້ນ ເດີ. ໄດ້ ດ້ບໍ່? ເອົານອນລົງບາດນີ້ ຫຍັບເຂົ້າໄປພຸ້ນບາດນີ້ ຈັດແຈງໃຫ້ມັນບໍ່ໃຫ້ ຢ້ານມັນລົ້ມນະເຈົ້າ. ໂດຍ. ໃຫ້ມັນຊິດກັນຈັກໜ່ອຍ. ຢ້ຽມ ຫັ້ນແຫຼະ. ໂອເຄ ບາດນີ້ໄມ້ສີ່ແປ້ນເຮົາຕາມມາ ວາງເທິງໂລດຫຼາຍ ວາງຂີ້ຂຶ້ນມາເທິງໂລດ ເກາະຂຶ້ນໄປເທິງ. ເກາະທາງເທິງນີ້. ແມ່ນ. ລຽງມາໂລດ ທາງຫ້ອງນ້ຳ. ເນາະ ເອົາ ຕູໄປກ່ອນ. 5 ຄູນ 10 ນີ້ ດຽວເບິ່ງບິນນຳກັນພີ່ນ້ອງ ປະມານເຈັດໂຕບໍ່ ບໍ່ຊຽງສັ່ງມາໄລ່ເບິ່ງ ກັບໄມ້ສີ່ແປ້ນນີ້ 12 ໂຕ. ປູນເຮົານີ້ ເອົາໃຊ້ໄມ້ສີ່ແປ້ນເບິດລະ? ຫ້າໂຕໄມ້ສີ່ແປ້ນ. ແມ່ນບໍ່? 12 ໂຕພຸ້ນໃດ໋. 12 ບໍ່ ເອົາມາຫ້າ. ຫັ້ນ ໂອ້ຍ ຫົກປານນັ້ນເຮືອເຈົ້າ ເຈົ້າເບິ່ງບິນຜິດເອງອັນນີ້ ມື້ອື່ນຈະເກັບຕົກກໍໄດ້. ມື້ອື່ນເຮົາແລ່ນມາສົ່ງ. ມື້ອື່ນກໍໄດ້ ບໍ່ຍາກດອກ. ວ່າຢູ່ຄືໄວແທ້ວ່າ. ອັນນ່າ ປູນຫັ້ນເອົາຂຶ້ນມາໄວ້ເທິງເຮືອນຄົວກໍໄດ້ ປູນແດງ. ໂດຍ. ເອົາໄວ້ເຮືອນຄົວ ແລ້ວກໍເອົາດຶງເຂົ້າໄປໄວ້ໃນພີ້ເນາະ. ໂດຍ ໃຫ້ລາວປະໃນນີ້ກ່ອນ. ໂຕວັນນີ້ລາວຈະຈຶ່ງດຶງເຂົ້າໄປໃນເດີ. ໂດຍ. ນີ້ເດ້ເນາະ ວ່າເນາະ 12 ໂຕວະ ລາວກໍເນາະ ຂຽນໃນບິນ ກໍຈອດເບິ່ງ ເດີງໄວ້ນີ້ແລ້ວລະ ໄປ ດີແລ້ວ ເລີກວຽກພໍດີບັດນີ້ເນາະ 5 ໂມງແລ້ວ. ເຫຼືອຢູ່ ອັນໂຕນີ້ມາຫ້າເນາະ. ໂດຍ. ເຫຼືອຢູ່ ເບິ່ງ ມັນລືມໄປເບິ່ງໄມ້ສະຫຼາ. ເຫຼືອເຈັດໂຕ. ໂດຍ ໂດຍ ມື້ເຊົ້າແລ້ວ. ໂດຍ ໂດຍ ໄດ້ ບໍ່ຍາກດອກ. ໂອເຄ ເອົາໂຕນີ້ ດຽວເຈົ້າຈຶ່ງດຶງໄປພຸ້ນເດີ. ໂດຍ. ປູນກະທິງແຫຼະພີ່ນ້ອງ ເອົາໄວ້ເທຫຼຸມ ເພາະວ່າໃຫ້ມັນແຂງໂຕແດ່ເນາະ. ເອົາ ເມືອເລີຍ ໄມ້ສີ່ແປ້ນ ກັບໄມ້ 5 ຄູນ 10 ເນັ້ນສອງຢ່າງ. ໂອເຄ ອັນ ນັບເບິ່ງຢູ່ຫັ້ນລະ ນ້ອງ ໄມ້ສີ່ແປ້ນນີ້ບໍ່? ເຈັດໂຕ 5 ຄູນ 10 ນະ. ໜຶ່ງ ສອງ ສາມ ສີ່ ເຈັດເນາະ. ເຈັດ ໂດຍ ຄົບ. ໂອເຄ ເອົາ ບາດນີ້ກະໄມ້ພາຊູລານີ້ຫ້າແຜ່ນກະຕັບໜຶ່ງພໍດີ. ໂດຍ. ປູນແດງສອບໜຶ່ງ ຍັງເຫຼືອຂາດແຕ່ໄມ້ສີ່ແປ້ນຫັ້ນແຫຼະ ເຈັດໂຕເດີ. ມື້ອື່ນກະເບິ່ງນຳອັນນ່າເຂົາເຈົ້າອີກເທື່ອໜຶ່ງ ຊິມາສົ່ງແຕ່ເຊົ້າຢູ່ດອກມື້ອື່ນ ແລ້ວກະເອົາລຽງໄວ້ນີ້ແຫຼະ. ຄັນວ່າມັນອັນນັ້ນຈັ່ງໃດກະຈັ່ງວ່າກັນເນາະ. ໂດຍ. ອ່ະ ໄປນັ່ງນີ້ກ່ອນກໍໄດ້ ບາດນີ້ເຮົາ ໄດ້ມາແມ່. ຢ່າເດີ ລັກເດີ. ມາພີ້ ດຽວ ມາທຸຈາກ່ອນ ມາ ມາແມ່ ມາແມ່ ບາດນີ້ຫາ ລາວກິນອີ່ມຂະໜົມມັນ ລາວຈຶ່ງໄປ. ນັ້ນແຫຼະ ຊິປະມານນັ້ນເນາະ. ໂດຍ. ກິນອີ່ທັງຢ້ານແດ່ ທັງອັນນ່າ ຢາກກິນຂະໜົມແດ່ເນາະ ຈັກຢາກນອນແດ່ ພີ່ນ້ອງເອີຍ ຄັນຊິເວົ້າກະ ມາເລີຍເຮີ້ຍ ມາ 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 ມາ. ດຳມືດແຂ້ວກິນ. ເອົາແຂ້ວແມງມາຝາກອັນນີ້ແລ້ວ ເຈົ້າບໍ່ເຮັດກະຢ່າດອກ ເຈົ້າວ່າແຊບກະດໍ້ໄດ້ລະ ເປັນນີ້ ນະ ນະ ມືຈ້າມາ ຍິງກັນນາ ຍິງກັນນາ ເບິ່ງແຂ້ວ ອູ້ ດຳໝົດ. ຊັອກໂກແລັດເດ້. ໂດຍ. ເອົາລະ ບໍ່ຫຍັງລະ ເພີ່ມໂປຣຕີນ ເພີ່ມຊັອກໂກແລັດເນາະ. ໂດຍ. ອາຈານໜຶ່ງ. ໄປ ຫັ້ນແຫຼະພີ່ນ້ອງເນາະ ກໍຖືວ່າເຮົາມາມອບໄມ້ ແລ້ວບັດນີ້ອຸປະກອນກໍຍັງເຫຼືອແຕ່ຕະປູ ໂດຍ ກັບສັງກະສີນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ເອົາໄມ້ມາມອບໃຫ້ກ່ອນ ເບິດໄປ 3,815,000 ກີບ. ໃສ ໂອ້ ແບັດໂທລະສັບເບິດ ບໍ່ວ່າດອກ ຈອກແທ້ນີ້ ຢູ່ 4 ເປີເຊັນ ແບັດເສື່ອມມາຈັກດອກນີ້ພີ່ນ້ອງ. ເອົາ ຫຍັງກະຢ່າ ໂອນເງິນໃຫ້ເຂົາເຈົ້າກ່ອນ. ເຂົາເຈົ້າເຮັດ QR ແບບໃສ່ໃນບິນມາເລີຍພີ່ນ້ອງ ແບບທັນສະໄໝດີໆ. ເບິດແລ້ວບໍ່ຂະໜົມນະ? ຍັງ. ໂອ້ ດີດອກເນາະ. ເອົາ ດຽວໂອນເງິນອັນນ່າໃຫ້ເຂົາເຈົ້າກ່ອນພີ່ນ້ອງ. ໂອເຄ. 3,815,000. ດິນຫຍັງ ດິນມົງກຸຍບໍ່ນະ? ອ່ະ ໂອເຄພີ່ນ້ອງເອີຍ ໂອນໄປຮຽບຮ້ອຍ 3,815,000 ກີບ ສຳລັບທາງຍອດໂຕນີ້ເນາະ. ນັ້ນແຫຼະພີ່ນ້ອງ ກໍຖືວ່າ ອັນນັ້ນບໍ່ຊຽງກໍຊິເກັບບິນໄວ້ກ່ອນນີ້ ເພາະວ່າລວບລວມທີ່ເຫັນເງິນໃນຕອນນີ້ນະ ລວມເບິດເລີຍເນາະ ກໍປະມານ 12 ລ້ານປາຍນ້ອຍໆນີ້ແຫຼະພີ່ນ້ອງ. ບັດນີ້ເຮົາລົບໂຕນີ້ອອກໄປ 3 ລ້ານປາຍ ເກືອບ 4 ລ້ານ ແລ້ວກໍຫັກຄ່າຊ່າງໄວ້ອີກ 3 ລ້ານ ເຫຼືອຈາກຫັ້ນກໍແມ່ນວ່າສຸມໃສ່ສັງກະສີພີ່ນ້ອງ ກັບຊື້ຕະປອກຕະປູ. ດຽວລຸ້ນເບິ່ງນຳກັນວ່າມັນຊິເຫຼືອເທົ່າໃດນະພີ່ນ້ອງເນາະ ຫຼືວ່າອາດຈະພໍເລີຍກໍເປັນໄປໄດ້ເນາະ. ໄປ ບາດນີ້ເນາະ ຈັ່ງວ່າຈັ່ງຄຸຍນຳກັນ ມື້ອື່ນຈັ່ງລໍເຂົາເຈົ້າມາເກັບຕົກເດີເຈືອງເດີ. ໂດຍ. ອາບນ້ຳແລ້ວນອນເດີທາງນີ້ເດີ. ບໍ່ໄຫວແລ້ວທາງນີ້. ເອົາ ເຮົາແລະເຈືອງເດີ ຝາກຂອບມຸກຂອບໃຈທາງ ອັນນີ້ກໍຈະເປັນເງິນຂອງທາງພີ່ໃຈດີຈາກຝັ່ງໄທກໍໄດ້ເນາະ ເພິ່ນມາ ໂດຍ ຊື່ ປະສົງອອກນາມພີ່ນ້ອງເນາະ. ທາງພີ່ເພິ່ນທີ່ເປັນຄົນແລກເລີຍທີ່ວ່າຢາກໃຫ້ມີເພິ່ງທາງຄອບຄົວຊຸມເຈົ້ານີ້ແຫຼະເນາະ. ໂດຍ ເພື່ອທາງພະລັກນ້ອຍນີ້ແຫຼະພີ່ນ້ອງເນາະ. ພີ່ເພິ່ນກໍໄດ້ຝາກເງິນມາແລກໆນະ ໃຫ້ບໍ່ຊຽງນະ 3,000 ບາດ ແລ້ວບັດນີ້ກໍຝາກມາເພີ່ມອີກເປັນ 6,000 ແລ້ວກໍມາອີກ 2,000 ຫັ້ນແຫຼະພີ່ນ້ອງເນາະ ເທົ່າກັບ 8,000 ແລ້ວບັດນີ້ ແຕ່ແລກທາງເອື້ອຍເພິ່ນຄິດວ່າ ຖ້າວ່າງົບໂຕນີ້ບໍ່ພຽງພໍ ແລ້ວເພິ່ນວ່າຈະຊື້ຕູ້ເຢັນໃຫ້ວ່າຊັ້ນພີ່ນ້ອງເນາະ. ແຕ່ວ່າຫຼັກເລີຍກໍຢາກໃຫ້ໂຕນີ້ແຫຼະ ເພື່ອມັນພາບຜົນສາດ ເພື່ອມັນມອງອະນາຄົດໄກໂຕນີ້ເນາະ. ໂດຍ. ແລະທາງພີ່ເພິ່ນກະຮ່ວມເປີດໃຫ້ທາງບໍ່ຊຽງນີ້ເປີດສົມທົບມາ ກະພໍດີມີທາງແມ່ເພັນ ພີ່ນ້ອງເນາະ ເພິ່ນສົມທົບມານຳ. ແຕ່ວ່າມື້ນີ້ນຳເງິນຈາກທາງພີ່ໃຈດີເພິ່ນຊົດຊ່ອຍໂຕນີ້ກ່ອນເດີ. ໂດຍ. ເອົາ ອວຍພອນອວຍໄຊໃຫ້ທາງແມ່ເພິ່ນທັງສອງນຳເນາະ. ໂດຍ ຂອບມຸກຂອບໃຈທາງພີ່ໃຈດີ ແລ້ວກະເອື້ອຍໃຈດີ ແມ່ໃຈດີຫຼາຍໆເດີ ທີ່ມາສົມທົບເຮືອນຊານລານແປນຂອງລູກ ບໍ່ວ່າຈະເປັນດິນດອນຕອນຫຍ້າ ເຮືອນຊານລານແປນ ກໍຖືວ່າຂອບມຸກຂອບໃຈທັງພີ່ໃຈດີ ແລ້ວກໍເອື້ອຍໃຈດີ ແມ່ໃຈດີຫຼາຍໆ. ຂໍໃຫ້ເອື້ອຍໃຈດີ ແມ່ໃຈດີ ແລະ ພີ່ໃຈດີ ຢູ່ດີມີແຮງເດີ. ຂໍໃຫ້ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈ. ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເງິນລ້ານເດີ. ປາດຖະໜາສິ່ງໃດ ຂໍໃຫ້ແມ່ໄດ້ສິ່ງນັ້ນ. ແມ່ຊ່ອຍເຮົາສ່ຳໃດ ຂໍໃຫ້ໄຫຼກັບຄືນແມ່ເປັນພັນເປັນລ້ານພຸ້ນເດີແມ່ເດີ. ຂໍໃຫ້ແມ່ລອດປອດໄພ ໄປທາງໃດມາທາງໃດກໍຂໍໃຫ້ມີຄົນເບິ່ງແຍງ ເທວະດາຄຸ້ມຄອງເດີແມ່ເດີ. ສາທຸ. ເອົາມາສົ່ງ ບໍ່ໄດ້ຮອດລໍມາເລີຍພີ່ນ້ອງ ຈວດດີໆນີ້ເນາະ. ໂອ້ ໄດ້ນອນສະ ເອົາ ພໍດີແລ້ວ ຊິໄດ້ຈົບເລີຍເນາະ. ໂດຍ. ເອົາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເນາະ. ໂດຍ ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບເດີເນາະ. ໂດຍ ນຳກັນເບິດສູ່ຜູ້ສູ່ຄົນເນາະ. ຝາກພີ່ຝາກນ້ອງຕິດຕາມນຳກັນອີກເນາະ. ໂດຍ ຮຶດ ມາອີກແລ້ວ. ໂອ້ ໂອ້ ເອົາຫັ້ນແຫຼະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເນາະ. ອັນນີ້ກໍຕົກເບິ່ງນຳກັນອີກຈັກໜ້ອຍເນາະ. ໂດຍ. ໂອເຄ ໄປລະ ພາລະກ່ອນກໍໄດ້ ປານນີ້ກໍເຈົ້າໂຈມຫັ້ນລະ. ພີ່ນ້ອງເອີຍ ບໍ່ໄດ້ລໍຮອດມື້ອື່ນເລີຍນີ້ເນາະ. ຄິດວ່າມື້ອື່ນພຸ້ນແຫຼະ. ໂດດຈາດເດີ ໄປແລ້ວ. ໂອ້ຍ ເມື່ອຍເດ້. ໃຊ່ວ່າມື້ອື່ນນະ. ຢ່າແລ້ວເຈ້ ເອົາມາເລີຍ. ໂອ້ຍເນາະ. ມື້ອື່ນເຮັດວຽກອີກ. ຍັງວຽກຫຼາຍເນາະ. ໂອເຄ ໂອເຄ ຊັ້ນເນາະ ເອົາ ຫັ້ນລະ ຊິໄດ້ຈົບເລີຍ. ໂອເຄເນາະ ເອົາລະ ຕາມນັ້ນແຫຼະເນາະ. ໃຫ້ເພິ່ນລຳລຽງບາດນີ້ພີ່ນ້ອງເອີຍເນາະ. ມື້ອື່ນຈັ່ງມາວ່າມາຄຸຍນຳກັນ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.